ເອົ້າ ເຈົ້າບໍ່ພໍໃຈບໍລິການ. ເອົ້າ ເຂົາເຈົ້ານັ່ງ ນັ່ງມາພຸ້ນກໍເລື່ອງຂອງເຈົ້າ, ຂ້ອຍໄປສະຫວັນຂ້ອຍຕໍ່. ຂ້ອຍແລ້ວແຫຼະ ເຈົ້າພັດຍັງວ່າບໍ່ພໍໃຈ ມາໂອກເວກຢູ່. ເອົາລະທຸກຄົນ ຄລິບນີ້ຊິເອົາເລື່ອງການບໍລິການລົດໂດຍສານສາຍທາງສະຫວັນນະເຂດ ເມືອງນອງ ມີບັນຫາກັບລູກຄ້າ ຖຽງກັນເລື່ອງລູກຄ້າຕໍ່ລາຄາ ແລ້ວເຈົ້າຂອງລົດໂດຍສານບໍ່ພໍໃຈ ເຮັດໃຫ້ເຈົ້າຂອງລົດໂດຍສານນີ້ໂຈມກັນໄປກັບລູກຄ້າ ຖຽງກັນໄປຖຽງກັນມາ ສຸດທ້າຍຈົບບໍ່ສວຍ ໄດ້ລົງລົດກາງທາງ. ໄປເບິ່ງຄລິບເຫດການກັນເລີຍທຸກຄົນ. ເຈົ້າເປັນຮັບໜ້າທີ່ບໍລິການ ເຈົ້າບໍ່ໃຫ້ບໍລິການ ເຈົ້າບອກມາ. ເຈົ້າຊິມາໂວຍວາຍໃສ່ລູກຄ້າບາດນີ້. ບໍ່ໄດ້ສອນ ອັນນີ້ຄືອະທິບາຍໃຫ້ຟັງ. ເຈົ້າຊິມາໂອກເອກໂວຍວາຍແບບນີ້ມັນບໍ່ໄດ້. ຫຼຸດບໍ່ໄດ້ຄືຫຼຸດບໍ່ໄດ້. ເອົ້າ ກໍຂ້ອຍເວົ້າມ່ວນ ຂ້ອຍຂໍອ້າຍເຈົ້າ ຄົນໜ້າຜ້າ ກໍຄົນຕໍ່ໜ້າຜ້າພໍພື້ນແຫຼະ ຂ້ອຍຈັ່ງຂໍເຈົ້າອ້າຍ ຂ້ອຍຂໍໄດ້ນີ້ ຂ້ອຍວ່າ. ເຈົ້າພັດຊິມາໂອຍໂວຍວາຍນີ້ ເຈົ້າເຮັດບໍ່ພໍໃຈຫຍັງຫວາ? ໄປເໜືອຮອດໃຕ້ ຂ້ອຍກໍໄປໝົດ ໄປໝົດແລ້ວ ຂໍບໍ່ໄດ້ຂ້ອຍກໍໃຫ້. ເຈົ້າຊິມາບໍ່ພໍໃຈຢູ່ໃນນີ້ຫາ. ເຈົ້າອາຍຸຈັກປີແລ້ວ ຂ້ອຍຊິບອກ ຊິຖາມເຈົ້ານະ. ຂ້ອຍບໍ່ໄດ້ເວົ້າຫຍັງເລີຍ ຂຶ້ນລົດມາ ບາດນີ້ມັນຈະມາຮອດປ້ຳນ້ຳມັນ ມັນຊິມາໂວຍວາຍແບບນີ້ຫາ. ບໍ່ພໍໃຈກໍບອກຂ້ອຍແຕ່ທີແລກ ຂ້ອຍກໍບໍ່ຂຶ້ນ. ອັນນີ້ຂຶ້ນແລ້ວ ຫຼືເຈົ້າບໍ່ພໍໃຈ ເອົາໃຫ້ຂ້ອຍລົງແມ້ແຕ່ນີ້ຫາ. ຮະ? ລົງກ່ອນ. ຈັກເທົ່າໃດ ຂ້ອຍໃຫ້ລ້ານໜຶ່ງ ຈອດໄໝ? ຈອດບໍ່? ມຶງຈອດໂລດ. ນີ້ ລົດເມືອງນອງນີ້ ຈອດ ເອົາເຄື່ອງຂ້ອຍລົງມາ. ຍາວເດ້ ລົງມາ ໄປໃຊ້ເຄື່ອງເອົາແພມເພີດນະ. ຢ່ານັກເລງໃສ່ຂ້ອຍ ຂ້ອຍຊິບອກໂລດ. ມີໃຊ້ໝົດແລ້ວບໍ່? ມີໃຊ້ ມາໂລດ ຂຶ້ນໄປ ໝົດເທົ່ານີ້ແຫຼະ. ຢ່າ ລົດເມືອງນອງນີ້ ປ້າຍກຳແພງນະຄອນ 6618 ນີ້ ສາຍແລ່ນສະຫວັນນະເຂດເມືອງນອງນີ້ ໂຊເຟີ ບໍ່ພໍໃຈ ຈ່າຍເງິນນຳ ດຽວອັນຢາກໄດ້ຕາມເອົາໂລດເງິນນະ ຕາມເອົາໂລດເງິນນະ. ຖ້າເອົາໂລດຢູ່ໃນນີ້ຫັ້ນ. ອ້າວ ຖ້າເອົາໂລດ. ເອົ້າ ເຈົ້າບໍ່ພໍໃຈບໍລິການ. ນັ່ງມາພຸ້ນກໍເລື່ອງຂອງເຈົ້າ, ຂ້ອຍໄປສະຫວັນຂ້ອຍຕໍ່. ຂ້ອຍແລ້ວແຫຼະ ເຈົ້າພັດຍັງວ່າບໍ່ພໍໃຈ ມາໂອກເວກຢູ່ ອັນປ້ຳນ້ຳມັນຢູ່ອັນບ້ານດົງນີ້. ເຈົ້າເບິ່ງດີໆ ຂ້ອຍນີ້ ເຈົ້າເບິ່ງໜ້າດີໆ ຈື່ໜ້າໂລດ. ເງິນຂ້ອຍກໍມີນີ້ ບໍ່ແມ່ນຂ້ອຍບໍ່ມີເງິນ ໃຜບໍ່ມີເງິນ? ນີ້ ຫັ້ນ ເງິນນີ້ ຊ່າງເງິນນີ້ ເບິ່ງນີ້ເງິນນີ້ ເຈົ້າເຫັນບໍ່ເງິນໃບອີ່ຫຍັງອັນນີ້ຫາ? ບໍ່ຕ້ອງຈ່າຍນະຄົນແບບນີ້ຫາ ໃຫ້ຈື່ໜ້າໂລດ ຂ້ອຍບອກໂລດ. ປາດຕິໂຕ ເລື່ອງລາວນີ້ຖືວ່າດຸເດືອດພໍສົມຄວນເດ້ເນາະທຸກຄົນເນາະ. ຜູ້ໂດຍສານກະເກັ່ງ ໂຊເຟີກະເກັ່ງ ຖຽງກັນບໍ່ຢຸດບໍ່ຢ່ອນ ສຸດທ້າຍກໍບໍ່ມີໃຜຍອມໃຜ. ຜູ້ໂດຍສານຕັດສິນໃຈຂົນເຄື່ອງຂົນຂອງລົງຈາກລົດ ແລະກໍບໍ່ຈ່າຍເງິນໃຫ້ມັນຈັກກີບ ຕາມທີ່ແອດມິນອ່ານເບິ່ງໃນຄອມເມັນ ນັ້ນກໍຄື ທົວໄປລົງໂຊເຟີລົດບັກຫຼາຍໆເລີຍ ເພາະວ່າໂຊເຟີລົດນີ້ໃຫ້ບໍລິການບໍ່ດີ. ແລ້ວທ່ານຜູ້ຊົມເດ ຄິດເຫັນຈັ່ງໃດ? ໂຊເຟີລົດຜິດບໍ່ ຫຼືວ່າຜູ້ໂດຍສານຜິດ? ຄອມເມັນກັນມາໄດ້ທຸກຄົນ.